ບົດທີ 6 ຫັດອ່ານ ນາງຄຳແພງ ກ່າຍບົດຂຽນຈາກປຶ້ມແບບຮຽນພາສາລາວ ລາວພຽນຂຽນເທື່ອລະໂຕ ຂຽນສຸດແຖວໃດກໍກວດຄືນແຖວນັ້ນໂລດ. ເມື່ອເຫັນວ່າໂຕໜັງສືງາມໂຕສະເໝີກັນ ແລະ ຊື່ໄປຕາມແຖວປຶ້ມແລ້ວ, ລາວຈຶ່ງຂຽນຕໍ່ໄປແຖວໃໝ່. ນາງຄຳແພງງວກໄປທາງຂ້າງ ເຫັນທ້າວທອງເພັດພວມຕັ້ງໃຈຂຽນໜັງສືຢູ່ຄືກັນ. ບົດຂຽນຂອງຄຳແພງ ແລະ ທອງເພັດສະອາດ ບໍ່ມີຮອຍລຶບ ແລະ ຂີດຂ້າ. ຄູຍ້ອງວ່າບົດຂຽນຂອງຄຳແພງ ແລະ ທອງເພັດສະອາດງາມ ແລະ ໄດ້ຄະແນນດີ. ນັກຮຽນທຸກຄົນຄວນເອົາເປັນແບບຢ່າງ. ອະທິບາຍສັບ ພຽນຂຽນ ຕັ້ງໃຈຂຽນ ງວກ ອວ່າຍໜ້າໄປເບິ່ງ ສະເໝີກັນ ເທົ່າກັນ. ຄຳຖາມ ນາງຄຳແພງເຮັດແນວໃດຈຶ່ງຂຽນໜັງສືງາມ? ບົດຂຽນໃຜແດ່ທີ່ໄດ້ຮັບຄະແນນດີ? ຄູບອກນັກຮຽນໃນຫ້ອງວ່າແນວໃດ? ອ່ານເປັນຄຳ ແລະ ວະລີ. ງາມ ໃໝ່ ດີ ສະອາດ ພຽນຂຽນ ກວດຄືນ ງວກໄປ ຕັ້ງໃຈຂຽນໃຫ້ດີ ຄະແນນດີ. ອ່ານເປັນປະໂຫຍກ. ນາງຄຳແພງກ່າຍບົດຮຽນຈາກປຶ້ມພາສາລາວ. ນາງຄຳແພງງວກໄປທາງຂ້າງ ເຫັນທ້າວທອງເພັດພວມຕັ້ງໃຈຂຽນໜັງສື. ບົດຂຽນຂອງນາງຄຳແພງ ແລະ ທ້າວທອງເພັດສະອາດ. ຄູຍ້ອງວ່າບົດຂຽນຂອງນາງຄຳແພງ ແລະ ທ້າວທອງເພັດສະອາດ ແລະ ໄດ້ຄະແນນດີ. ຂຽນຖ້ວຍ. ຈົ່ງຂຽນຖ້ວຍເລີ່ມແຕ່ນາງຄຳແພງກ່າຍບົດຂຽນຈົນເຖິງ ຂຽນຕໍ່ໄປຈົນແຖວໃໝ່.